ທະຫານສະໝານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ, ປາບພວກແກ້ວແດງແຊກແຊງລຸກຮານລົບຫຼູ່, ຕ້ານຢັນຕໍ່ສູ້ກອບກູ້ອະທິປະໄຕ, ເລືອດທະຫານສາມ ສະບາຍດີພີ່ນ້ອງຊາວລາວທຸກຄົນ, ມາພົບກັນອີກໃນວັນພະຫັດ ແລະ ວັນພະສຸກ, ຂໍອະນຸຍາດ ແລະ ວັນສຸກ ວັນທີ 6 ມີນາຄົມ 2025 ໃນປະເດັນການເມືອງ ກ່ຽວກັບສະຖານະການທີ່ເກີດຂຶ້ນກັບປະເທດລາວຂອງພວກເຮົາ. ຈັ່ງໃດເຮົາກໍປາບໍ່ໄດ້, ຈັ່ງໃດເຮົາກໍເຊົາບໍ່ໄດ້, ຈຳເປັນຕ້ອງໄດ້ອອກມາ ເພື່ອຮຽກຮ້ອງເຖິງຄົນລາວທຸກຄົນຢູ່ໃນໂລກນີ້ລະ, ຈະເປັນຢູ່ໃສ ຈະໄປຢູ່ໃສກໍຕາມ, ຮຽກຮ້ອງເຖິງຄົນລາວທຸກຄົນນະ ໃຫ້ຫັນໜ້າເຂົ້າມາຊ່ວຍກັນປົກປັກຮັກສາແຜ່ນດິນລາວຂອງພວກເຮົາ. ແຄ່ແຕ່ມີແຕ່ສາມເຫຼົ່າທະຫານກ້າ ຫຼືວ່າກຸ່ມການເມືອງທີ່ເຮົາເຫັນກັນນີ້ ມັນກໍບໍ່ສາມາດຈະປ່ຽນແປງສະຖານະການທີ່ມັນເກີດຂຶ້ນຢູ່ໃນປະເທດລາວ ຄືຄວາມຮຸນແຮງ, ຄວາມໂຫດຮ້າຍຂອງລັດຖະບານຄອມມູນິດລາວແກ້ວ. ສະນັ້ນແລ້ວ ຖ້າບໍ່ມີພໍ່ແມ່ພີ່ນ້ອງປະຊາຊົນຄົນລາວໃຫ້ການຮ່ວມໄມ້ຮ່ວມມື, ການປ່ຽນແປງມັນກໍອາດຈະເປັນໄປບໍ່ໄດ້, ເກີດບໍ່ໄດ້. ໃຫ້ເຮົາມາສົມທຽບເອົາໃນຍຸກສະໄໝກ່ອນ ທີ່ພວກລາວອິດສະຫຼະທີ່ເຂົາອອກປ່າເຮັດເປີດສົງຄາມກັບລັດຖະບານຝ່າຍຂວາ ຍ້ອນວ່າໄປຫຼົງເຊື່ອຄວາມຍົວະຍົງຂອງໂຮຈິມິນ. ເຂົາກໍເຂົ້າໄປຕ້ອນໂຮມເອົາຄົນລາວຢູ່ທາງພາກເໜືອ ຕາມຊາຍແດນ ກໍມີລ້ວນແລ້ວແຕ່ຊົນເຜົ່າ, ຈຸດໃຫຍ່ກໍແມ່ນຊົນເຜົ່າ ທີ່ຂ້າພະເຈົ້າເວົ້າໄປແລ້ວໃນແລງວັນພະຫັດແລງວານນີ້. ບາງຄົນກໍພໍໃຈໄປເຂົ້າຮ່ວມຂະບວນການເພື່ອຂັບໄລ່ລັດຖະບານຝ່າຍຂວາ ຍ້ອນຫຼົງຜິດ ໄປຟັງຄວາມຕົວະຍົວະຂອງຮ່າໂນ້ຍໃນເມື່ອກ່ອນ. ບາງຄົນກໍຖືກບັງຄັບໄປ ພີ່ນ້ອງ. ອັນນີ້ຄືວິທີການທີ່ເຂົາກໍ່ຕັ້ງຂະບວນການປະຕິວັດຂຶ້ນມາ, ເຂົາຈຶ່ງໃສ່ຊື່ວ່າ ພັກປະຊາຊົນປະຕິວັດລາວ ເພາະເຂົາເອົາປະຊາຊົນລຸກຂຶ້ນມາຕໍ່ສູ້ກັບລັດຖະບານ, ຖືກບັງຄັບພ້ອມ ແລ້ວກໍມີຜູ້ທີ່ສະໝັກໃຈພ້ອມ. ໃຊ້ເວລາ 30 ກວ່າປີ ກໍບໍ່ໄດ້ສຳເລັດ, ບໍ່ເກີດຜົນ, ຈຶ່ງໃຊ້ວິທີການຫຼອກລ່ອຍົວະຍົງໃຫ້ລັດຖະບານຝ່າຍຂວານີ້ເຂົ້າມາເຈລະຈາຍຸຕິສົງຄາມ ແລະກໍເຂົ້າຮ່ວມກັບລັດຖະບານຝ່າຍຂວາແບບສຽງປືນບໍ່ແຕກ. ອັນນີ້ຄືການເມືອງ, ບໍ່ແມ່ນສົງຄາມ, ການເມືອງ. ໃຊ່. ແຕ່ໃນຍຸກນີ້, ຍຸກຂອງພວກເຮົາເຮັດໃນປັດຈຸບັນນີ້ ມັນແຕກຕ່າງກັບໃນສະໄໝກ່ອນ. ໃນສະໄໝກ່ອນ ເຂົາເຈົ້າບໍ່ໄດ້ມີເຄືອຂ່າຍໂຊຊຽວມີເດຍອອນລາຍ ຫຼືວ່າພາສາບ້ານເຮົາວ່າໂຊຊຽວ, ຕິດຕໍ່ພົວພັນກັນບໍ່ໄດ້, ບໍ່ໄດ້ມີຫູທິບຕາທິບ. ດຽວນີ້ເຮົາມີຫູທິບຕາທິບ, ມັນຫຍັງເກີດຂຶ້ນຢູ່ໃນປະເທດລາວ ເຮົາກໍເຫັນກັນ, ປິດບັງກັນບໍ່ໄດ້. ເມື່ອກ່ອນນະ ມັນປິດບັງກັນໄດ້ ເພາະມັນບໍ່ໄດ້ມີມືກ້ອງ, ບໍ່ໄດ້ມີໂທລະສັບ, ບໍ່ໄດ້ມີຫຍັງຊິໃຫ້ເຮົາເຫັນກັນ. ເພື່ອຈະໄດ້ຍິນຂ່າວເລື່ອງໜຶ່ງນີ້ ໃຊ້ເວລາເປັນເດືອນຈະໄດ້ຍິນຂ່າວມາ. ທຸກຢ່າງມັນຈືດຫາຍໄປແລ້ວພີ່ນ້ອງ. ແຕ່ດຽວນີ້ມັນແຕກຕ່າງກັບໃນສະໄໝກ່ອນ. ສະໄໝນີ້ມັນທັນສະໄໝແລ້ວ, ມັນເປັນສະໄໝຫູທິບຕາທິບແລ້ວ. ມັນຫຍັງເກີດຂຶ້ນໃນປະເທດລາວ ເຮົາກໍເຫັນກັນໂລດ, ປິດບັງບໍ່ໄດ້. ພາກລັດຂາຍດິນຂາຍດອນ, ຍຶດດິນຍຶດດອນຂອງພໍ່ແມ່ພີ່ນ້ອງປະຊາຊົນ ເຮົາກໍເຫັນກັນໝົດທຸກຄົນ. ພັກ ແລະ ລັດຂາຍຕົ້ນໄມ້ຕົ້ນຕອກ ຂາຍຊັບພະຍາກອນແຜ່ນດິນລາວ ເຮົາກໍຮູ້ກັນໝົດທຸກຄົນ. ບໍ່ແມ່ນວ່າບໍ່ຮູ້ ທຸກຄົນຮູ້ເບິດ. ປະຊາຊົນຄົນລາວຢູ່ໃນປະເທດແຮ່ງຮູ້ດີນະ ແຮ່ງຮູ້ດີ ເພາະເຂົາຢູ່ກັບທ້ອງຖິ່ນ. ແຕ່ບໍ່ມີໃຜເຂົ້າມາຮ່ວມຂະບວນການ, ບໍ່ມີຄົນມາກມາຍທີ່ຈະເຂົ້າມາສະໜັບສະໜູນຂະບວນການຄັດຄ້ານຕໍ່ຕ້ານລັດທິຄອມມູນິດຢ່າງຈິງຈັງ. ມັນແປກຢູ່ບ່ອນໜຶ່ງວ່າ ຝ່າຍຄອມມູນິດນີ້ນະ ຄົນບໍ່ວ່າແຕ່ປະເທດໃດນະ ຄົນປະເທດນັ້ນນີ້ ມັກຈະເຂົ້າໄປຫາຝ່າຍໂຈນຝ່າຍມານ, ສະໜັບສະໜູນຝ່າຍໂຈນຝ່າຍມານຫຼາຍກວ່າສະໜັບສະໜູນຝ່າຍສິນຝ່າຍທຳ. ດັ່ງນັ້ນແລ້ວ ພວກໂຈນມານນີ້ມັນຈຶ່ງຄຸມອຳນາດໄດ້ມາເປັນເວລາຍາວນານ ພີ່ນ້ອງ ເຖິງຊົ່ວຊີວິດຄົນຜູ້ໜຶ່ງ. ຍ້ອນວ່າຄົນສ່ວນມາກມີກິເລດຕັນຫາ. ຄຳວ່າກິເລດຕັນຫານີ້ຄືຄວາມຢາກໄດ້ ຢາກໄດ້ ແລະ ບໍ່ຢາກທຳຫຍັງ, ຢາກໄດ້ຊື່ໆ ແຕ່ບໍ່ເຮັດ, ເຮັດກໍພໍແປະໆບາງໆ. ອັນນີ້ຄືກິເລດຕັນຫາ. ແລະ ໄລຍະທີ່ປະເທດລາວແຕກຫັກກັນເປັນເລື່ອງເປັນລາວໃນເດືອນທີ 2 ທັນວາ 2575 ລັດຖະບານຝ່າຍຂວາຢູ່ບໍ່ໄດ້. ສັນຍາໂຄງການ 18 ຂໍ້ກໍຊ່ວຍບໍ່ໄດ້. ໂອເຄ ສົນທິສັນຍາທຸກສະບັບທີ່ເຄີຍເຊັນກັນໄວ້ກໍຊ່ວຍບໍ່ໄດ້ ເພາະຝ່າຍຄອມມູນິດເຂົາບໍ່ໄດ້ຍຶດຖືຄຳໝັ້ນສັນຍາ. ເມື່ອເຂົາມີໂອກາດ ເຂົາກໍຍຶດອຳນາດ. ໃນເວລາທີ່ລັດຖະບານຝ່າຍຂວາບໍ່ຕັ້ງຕົວບໍ່ໄດ້ ບໍ່ທັນ ເພາະຫຼົງເຊື່ອຄຳຍົວະຍົງຂອງຝ່າຍຄອມມູນິດ ວ່າຈະຢູ່ຮ່ວມກັນແບບສັນຕິສຸກນະ ບໍ່ມີສັກດິນາ ຄົນມີສະເໝີພາບກັນໝົດທັງປະເທດ, ບໍ່ມີຄົນທຸກ, ບໍ່ມີຄົນຮັ່ງ, ທຸກຄົນສະເໝີພາບກັນ. ອັນນີ້ຄືຄຳຍົວະຍົງ, ຄຳຫຼອກລວງຂອງຝ່າຍຄອມມູນິດທີ່ເຂົ້າມາຕົວະຍົວະປະຊາຊົນຄົນລາວ ພ້ອມດ້ວຍລັດຖະບານໃນສະໄໝກ່ອນ, ຈຶ່ງເຮັດໃຫ້ລັດຖະບານລາວນີ້ຍອມຈຳນົນຕາມຄຳແນະນຳຂອງຝ່າຍລັດຖະບານຄອມມູນິດ, ຝ່າຍພັກຄອມມູນິດ. ສຸດທ້າຍມາກໍຖືກຝ່າຍຄອມມູນິດລວບຕົວ, ຈັບກຸມ, ຄຸມຂັງ, ເອົາໄປຍິງເປົ້າຕໍ່ໜ້າປະຊາຊົນແຕ່ລະບ້ານ ແຕ່ລະບ້ານ, ຍິງເປົ້າໃຫ້ເຫັນ, ໃຫ້ຄົນຢ້ານ, ໃຫ້ຄົນກົວ, ບໍ່ໃຫ້ເອົາເປັນແບບຢ່າງ. ອັນນີ້ຄືເລື່ອງຈິງທີ່ເຮົາເວົ້າຂຶ້ນມານີ້ ເຮົາເຫັນກັບຫູກັບຕາເຮົາ, ບໍ່ແມ່ນເຮົາບໍ່ເຫັນເດ້. ຂ້າພະເຈົ້າກໍເຫັນກັບຕາຂ້າພະເຈົ້າເດ້, ບໍ່ແມ່ນຂ້າພະເຈົ້າບໍ່ເຫັນເດ້. ແລະ ຂ້າພະເຈົ້າຄິດວ່າເຂົາຈະປ່ຽນແປງ, ຄິດວ່າເຂົາກຳອຳນາດ, ເຂົາຄຸມອຳນາດມານານພໍສົມຄວນແລ້ວ, ສະຫະປະຊາຊາດກໍຮັບຮູ້ເຂົາແລ້ວ ເປັນທາງການແລ້ວ, ສະຫະປະຊາຊາດລົງໄມ້ລົງມືເຂົ້າໄປພັດທະນາປະເທດຊາດ, ເຂົ້າໄປພັດທະນາປະເທດລາວດ້ວຍສົ່ງເສຍເງິນຄຳມາກມາຍຫຼາຍພັນລ້ານໂດລາ ເພື່ອຢາກໃຫ້ລາວນີ້ຈະເລີນຮຸ່ງເຮືອງ ຈາກຄວາມທຸກມາເປັນຄວາມຮັ່ງຄວາມມີ, ແຕ່ກໍເປັນໄປບໍ່ໄດ້. ລັດຖະບານ ສປປ ລາວ ບໍ່ຍອມປ່ຽນ, ບໍ່ຍອມພັດທະນາ, ບໍ່ຍອມພັດທະນາສັງຄົມ, ບໍ່ຍອມພັດທະນາການເມືອງ, ບໍ່ຍອມພັດທະນາການຄ້າ. ມີແຕ່ກຸດ ມີແຕ່ຫ້ຽນເຂົ້າທຸກວັນທຸກວັນ. ນີ້ຄືຄວາມຕັ້ງໃຈຂອງລັດຖະບານຝ່າຍຄອມມູນິດ ສປປ ລາວ ທີ່ຢາກເຫັນປະເທດລາວນີ້ຍາກຈົນ. ເປັນຫຍັງຈຶ່ງວ່າຢາກໃຫ້ປະຊາຊົນລາວຍາກຈົນ? ເພາະວ່າຄວາມຍາກຈົນນີ້ເຮັດໃຫ້ປະຊາຊົນລາວນີ້ຢ້ານກົວກັບອຳນາດຂອງພັກ ແລະ ລັດ, ພັກ ແລະ ລັດຈຶ່ງມີອຳນາດເໜືອກວ່າຄົນລາວ. ຄົນລາວໃນປະເທດລາວທັງປະເທດນັ້ນ ເໝືອນກັບສັດລ້ຽງໂຕໜຶ່ງ ເໝືອນກັບສັດລ້ຽງຂອງພັກ ແລະ ລັດ ທີ່ເຂົາລ້ຽງໄວ້ຂໍເງິນຈາກຕ່າງປະເທດ ຄືກັບຄວາຍກັບງົວທີ່ຫິວຫຍ້າ ກໍຕ້ອງໄດ້ຈູງໄປກິນຫຍ້າ ຫຼືວ່າປ່ອຍໃຫ້ໄປກິນຫຍ້າ. ແຕ່ມັນແຕກຕ່າງກັບຄົນ ຄົນຫິວນີ້ມັນຕ້ອງຫາຂໍເງິນ ມັນກໍຕ້ອງມາຂໍເງິນຢູ່ຕ່າງປະເທດ ຂໍເງິນຢູ່ອົງການສະຫະປະຊາຊາດ ຕົວະເອົາເງິນຂອງສະຫະປະຊາຊາດໄປເຂົ້າຖົງ ແລ້ວກໍໄປປົນເຈືອກັບລັດຖະບານຫວຽດນາມ ແທນທີ່ວ່າຈະມາປົນເຈືອກັບປະຊາຊົນຄົນລາວ ໃຫ້ຄົນລາວຫຼຸດພົ້ນອອກຈາກການທຸກຍາກ ພັດບໍ່ ພັດເອົາເງິນໄປຈຸນເຈືອລັດຖະບານຫວຽດນາມພຸ້ນ. ແລະ ເປັນຫຍັງຄົນລາວໃນປະເທດຈຶ່ງບໍ່ກ້າລຸກຂຶ້ນ? ເປັນຫຍັງຈຶ່ງຄົນລາວໃນປະເທດຈຶ່ງບໍ່ກ້າຕໍ່ຕ້ານກັບອຳນາດປ່າເຖື່ອນ? ທະຫານກໍມີປືນ ຕຳຫຼວດກໍມີປືນ. ໃນເມື່ອວ່າລັດຖະບານບໍ່ມີຄວາມເປັນທຳ ກໍລຸກຂຶ້ນຍຶດອຳນາດ. ລັດຖະບານບໍ່ໄດ້ມີປືນ ທະຫານມີປືນ. ຖ້າວ່າຄົນລາວຢູ່ພາຍໃນປະເທດຫາກເຂົ້າໃຈ ແລະ ກໍຢາກຈະປ່ຽນແປງໄປສູ່ລະບອບປະຊາທິປະໄຕ. ປັດຈຸບັນນີ້ ລັດຖະບານລາວເຂົາກຳລັງເຮັດຫຍັງກັນຢູ່? ຂ້າພະເຈົ້າເວົ້າໄປແລ້ວເດືອນກ່ອນນີ້ ວ່າລັດຖະບານລາວນັ້ນ ເຂົາໄປສ້າງກອງຫຼອນຂຶ້ນມາໃຫ້ຫຼາຍທີ່ສຸດ. ກອງຫຼອນມີອຳນາດເໜືອກວ່າຕຳຫຼວດ ແລະ ເຂົາບໍ່ໄດ້ມີເງິນເດືອນ. ກອງຫຼອນບໍ່ມີເງິນເດືອນ. ພີ່ນ້ອງ ໃນສະໄໝໃດກໍຕາມ ກອງຫຼອນຢູ່ປະເທດລາວບໍ່ມີເງິນເດືອນ. ເຂົາຈຶ່ງມອບໝາຍໜ້າທີ່ທຸກຢ່າງນີ້ໃຫ້ກອງຫຼອນນີ້ໄປຂູດຮີດພໍ່ແມ່ພີ່ນ້ອງປະຊາຊົນ, ຂູດຮີດຊາວບ້ານ, ເກັບເງິນພາສີເຖື່ອນ, ເກັບພາສີເຖື່ອນ, ເກັບຄົ້ນຄວ້າທຸກແບບ corruption ແມ່ນກອງຫຼອນໃນປັດຈຸບັນນີ້. ຕຳຫຼວດບໍ່ມີອຳນາດດຽວນີ້ ເພາະລັດຖະບານບໍ່ໄດ້ຈ່າຍເງິນຄ່າຕຳຫຼວດ. ນີ້ຄືການກົດຂີ່ຂົ່ມເຫງຂອງພັກ ແລະ ລັດ. ເຮົາລາວນອກນີ້ ເມື່ອເຫັນແລ້ວນັ່ງເສີຍຢູ່ບໍ່ເປັນ. ເມື່ອເຫັນຄວາມລຳບາກຍາກແຄ້ນຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວທີ່ຖືກກົດຂີ່ຂົ່ມເຫງຈາກລັດຖະບານຂອງຕົນເອງ, ເຮົາກໍຢູ່ລ້າບໍ່ເປັນ. ເຮົາກໍມີຄວາມເດືອດຮ້ອນຂຶ້ນ ເພາະມະນຸດເກີດມາກໍມີຊີວິດຊີວາເໝືອນກັນ. ມະນຸດເກີດມາມີໂອກາດຕ່າງກັນ. ໂອເຄ ເມື່ອວ່າຄົນລາວຢູ່ໃນປະເທດ ເກີດມາຢູ່ໃນຄວາມລຳບາກ ຢູ່ໃນຄວາມກັກຂັງເນື້ອທີ່ຈາກລັດຖະບານ ບໍ່ມີໂອກາດທີ່ອ້າປາກຂຶ້ນມາຕໍ່ຕ້ານລັດຖະບານ. ເຮົາກໍເປັນລາວນອກທີ່ມີໂອກາດ ຈຶ່ງລຸກຂຶ້ນມາອ້າປາກຕໍ່ຕ້ານລັດຖະບານ. ເຫັນບໍ່? ເມື່ອເຮົາມີໂອກາດ ເຮົາກໍຕ້ອງໃຊ້ໂອກາດໃຫ້ມີປະໂຫຍດ. ເຮົາຈຶ່ງອອກມາຮຽກຮ້ອງໃຫ້ຄົນລາວທັງໝົດຢູ່ໃນຕ່າງປະເທດນີ້ນະ ໃຫ້ເຂົ້າມາລວມກັນຊະ. ຢ່າເມີນເສີຍຕໍ່ເຫດການ. ເຫດການທີ່ມັນເກີດຂຶ້ນໃນປະເທດລາວນັ້ນ ມັນຈະນຳພາໃຫ້ປະເທດລາວເຮົານີ້ສູນເສຍໄປທັງປະເທດ. ປະເທດລາວຈະກາຍເປັນປະເທດຫວຽດນາມໃນຂັ້ນຕໍ່ໄປ. ລາວອາດຈະບໍ່ມີຊື່ວ່າລາວ, ຈະກາຍເປັນປະເທດຫວຽດນາມໄປເລີຍ. ພວກທ່ານຕ້ອງເຊື່ອ, ບໍ່ເຊື່ອພວກທ່ານກໍຕ້ອງເຊື່ອ. ເຫດການທຸກຢ່າງນະມັນຟ້ອງ, ມັນຟ້ອງພໍແຮງເລີຍ. ເຫດການທຸກຢ່າງນີ້ວ່າປະເທດລາວນີ້ເປັນຫົວເມືອງຂຶ້ນຂອງຫວຽດນາມໃນປັດຈຸບັນນີ້ ແລະ ໃນອະນາຄົດມັນກໍຈະກາຍເປັນປະເທດຫວຽດນາມ ຖືກຕ້ອງຕາມກົດໝາຍ. ໂອເຄ ຄອມມູນິດມັນບໍ່ມີຄວາມເປັນທຳ. ຄອມມູນິດປະເທດໃດກໍຕາມ ຖ້າມັນມີອຳນາດ ມັນມີພາວເວີ ມັນມີພະລັງ ມັນກໍຈະກືນກິນປະເທດເລັກປະເທດນ້ອຍ ຊຶ່ງບໍ່ມີກົດເກນຢູ່ໃນອົງການສະຫະປະຊາຊາດ. ໂລກຄອມມູນິດຄືໂລກຄອມມູນິດ, ໂລກເສລີເຂົາມີກົດເກນ, ເຂົາມີກົດລະບຽບ, ກົດໝາຍ, ມີກົດລະບຽບທີ່ເຂົາວາງໄວ້ເພື່ອປົກປ້ອງແຕ່ລະປະເທດ ບໍ່ໃຫ້ຮຸກຮານເຊິ່ງກັນແລະກັນ. ແຕ່ໂລກຄອມມູນິດເຂົາບໍ່ໄດ້ຢູ່ໃນຂອບກົດໝາຍຂອງສະຫະປະຊາຊາດ, ເຂົາຢູ່ໃນຂອບກົດເກນຂອງເຂົາເອງ. ເຂົາຢູ່ໃນກົດເກນຂອງເຂົາເຈົ້າເອງ. ຄືຣັດເຊຍເຂົ້າຕີຢູເຄຣນ, ສະຫະປະຊາຊາດແກ້ໄຂໄດ້ບໍ່? ບໍ່ໄດ້, ເພາະເຂົາບໍ່ໄດ້ຢູ່ໃນກົດເກນຂອງສະຫະປະຊາຊາດ, ເຂົາຢູ່ໃນກົດເກນຂອງເຂົາເອງ. ເຈົ້າແນ່ຈິງເຈົ້າກໍລຸກຂຶ້ນມາຕໍ່ສູ້ກັບຂ້ອຍ, ເຈົ້າບໍ່ແນ່ຈິງເຈົ້າກໍຖອຍ. ກໍເໝືອນກັບຂະເໝນກັບໄທແລນດຽວນີ້ລະ. ໄທກໍເປັນຝ່າຍດີ, ຝ່າຍເສລີ, ຝ່າຍຢູ່ພາຍໃຕ້ກົດໝາຍ, ປະຕິບັດຕາມກົດເກນຂອງສາກົນ, ກໍອີງໃສ່ສົນທິສັນຍາທີ່ແບ່ງເຂດແດນລະຫວ່າງປະເທດ, ກໍມີຫຼັກກັນ, ມີຫຼັກປັກໄວ້ຄັກແນ່. ລາວກໍມີ, ຂະເໝນກໍມີ, ໄທກໍມີ, ມີເຂດແດນແບ່ງປັນກັນ ຢູ່ໃນສາມຫຼ່ຽມມໍລະກົດ. ໃນສາມຫຼ່ຽມມໍລະກົດນະ ເປັນຂອງໄທ, ຂອງລາວ, ຂອງຂະເໝນ. ໃນສາມຫຼ່ຽມມໍລະກົດນະ ທີ່ບ່ອນຂົງເຂດທີ່ປອດທະຫານ, ເຂົາບໍ່ໃຫ້ມີທະຫານ, ເພາະໃນສາມຫຼ່ຽມມໍລະກົດນີ້ບໍ່ໄດ້ຖືກແບ່ງປັນຈາກອົງການສາກົນເປັນທາງການ, ມັນກໍເລີຍກາຍເປັນແດນທີ່ບໍ່ມີໃຜເປັນເຈົ້າຂອງ, ຈຶ່ງໃຫ້ສາມປະເທດນີ້ມີສິດເທົ່າທຽມກັນເປັນເຈົ້າຂອງ, ແຕ່ບໍ່ໃຫ້ມີທະຫານ. ອັນນີ້ຂ້າພະເຈົ້າຮຽນແຕ່ຂ້າພະເຈົ້າຢູ່ປະຖົມສຶກສາຢູ່ປະເທດລາວພຸ້ນ. ຕອນນີ້ນະ ບໍ່ແມ່ນວ່າເຮົາກໍບໍ່ໄດ້ຍິນຂ່າວເນາະ, ຂ້າພະເຈົ້າຢູ່ ປ.5 ປ.6 ຂ້າພະເຈົ້າຮຽນແລ້ວ ເລື່ອງສາມຫຼ່ຽມມໍລະກົດນີ້ ຮູ້ຈັກເບິດແລ້ວ ແຜ່ນດິນນະ. ແຕ່ໃນສະໄໝກ່ອນ ລາວກັບໄທກັບພະມ້າ ເຂົາບໍ່ໄດ້ຜິດຖຽງກັນ ກັບຂະເໝນບໍ່ໄດ້ຜິດຖຽງກັນ ໃນເລື່ອງອັນນັ້ນນະ ໃນສາມຫຼ່ຽມມໍລະກົດນີ້. ແຕ່ດຽວນີ້ເປັນຫຍັງຂະເໝນຈຶ່ງປາກກ້າຂາແຂງຂຶ້ນ? ເປັນຫຍັງຂະເໝນຈຶ່ງບໍ່ກົວອຳນາດຂອງໄທແລນ? ແທນທີ່ວ່າໄທແລນນະມີພະລັງທາງດ້ານການທະຫານມາກກວ່າຂະເໝນນີ້ເກືອບ 10 ເທົ່າ, ເກືອບ 10 ເທົ່າ ທາງດ້ານພະລັງອາວຸດ, ພະລັງຄົນ. ພວກທ່ານກໍເຫັນຖານະຂອງທະຫານຂະເໝນເປັນແນວໃດ, ຖານະຂອງທະຫານໄທແລນເປັນແນວໃດ, ນຸ່ງເຄື່ອງເປັນຈັ່ງໃດ, ເຮົາເບິ່ງເຮົາກໍຮູ້. ອາວຸດສົງຄາມເດ້ ເຮົາກໍຮູ້ວ່າໃຜມີໜ້ອຍມີຫຼາຍ, ໃຜມີເໜືອກວ່າກັນ. ແຕ່ເປັນຫຍັງຂະເໝນຈຶ່ງບໍ່ກົວໄທແລນ? ເປັນຫຍັງຂະເໝນຈຶ່ງບໍ່ຢ້ານໄທ? ຄິດເອົາພີ່ນ້ອງ, ຄິດເອົາ. ອັນນີ້ຄືການທົດສອບຂອງຂະເໝນ, ເຂົາທົດສອບ. ແຕ່ລາວກັບແກວກໍຄືກັນ, ເຂົາທົດສອບມາຕັ້ງແຕ່ 1980 ຕັ້ງແຕ່ 1975 ພຸ້ນ, ເຂົາທົດສອບຄົນລາວ ຫຼັງຈາກເຂົາຍຶດອຳນາດໄປໃນວັນທີ 2 ທັນວາ 1975. ຂ້າພະເຈົ້າຢູ່ໃນກຸ່ມຂອງຂະບວນການກູ້ຊາດ. ເຂົາທົດສອບວ່າທະຫານລາວນີ້ນະ, ທະຫານລາວອິດສະຫຼະ, ທະຫານລາວແດງນີ້ ຊິມີອຳນາດ, ຊິມີພະລັງພຽງພໍຈະປາບພວກແນວລາວ, ພວກອັນນັ້ນນະ, ພວກອັນນັ້ນ ລາວຂາວກູ້ຊາດໄດ້ບໍ່? ບໍ່ໄດ້. ທະຫານແນວລາວເບິດປະເທດ ຂົນກັນມາແຕ່ຊຳເໜືອພຸ້ນ ມາປະສົມປະສານເກັບເອົາທະຫານໃໝ່ຢູ່ໃນອັນນັ້ນ ແຕ່ລະເຂດ ໃນຫຼວງພະບາງ ໃນສະຫວັນນະເຂດ ນຳປາກເຊ ເກັບເອົາທະຫານ ເກັບເອົາຊາວໜຸ່ມໄປເຂົ້າເປັນທະຫານ ເຂົ້າມາປາບປາມພວກລາວຂາວກູ້ຊາດ. ມາເທົ່າໃດກໍແຈບ ມາເທົ່າໃດກໍແຈບ ແຈບ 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 ມາ 30 ເຫຼືອຫ້າຄົນເມືອ. ພີ່ນ້ອງ ພວກແນວລາວນີ້ຂາຍຊາດນີ້ ເຂົາຈຶ່ງໄປຂໍກຳລັງມາຈາກຫວຽດນາມໃນປີ 1977. ໄກສອນໄປເອົາກຳລັງມາຈາກຫວຽດນາມຫຼາຍແສນນາຍ ເຂົ້າມາປາບປາມລາວຂາວກູ້ຊາດ. ເລື່ອງລາວມັນເປັນຈັ່ງຊີ້ ເຫດການຕ່າງໆມັນກໍຈຶ່ງຄ່ອຍແຍ່ລົງ ແຍ່ລົງ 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 ຍ້ອນພະລັງຂອງແກ້ວມັນມາກມາຍຢູ່ໃນປະເທດລາວ. ໃນເມື່ອວ່າມັນເຂົ້າມາປາບປາມພວກຂະບວນກູ້ຊາດອອກໄປເບິດແລ້ວ ມັນຍຶດອຳນາດ. ປະເທດລາວເປັນຂອງໃຜ? ປະເທດລາວເປັນຂອງແກ້ວນະ. ໄກສອນເປັນພະຍາ, ໄກສອນເປັນເຈົ້າແຜ່ນດິນຄົນໃໝ່ ຢູ່ໃນຫໍພິພິທະພັນສູງສຸດຂອງຊາດ ກໍແມ່ນຮູບຂອງໄກສອນ, ກໍແມ່ນຫຸ່ນຂອງໄກສອນ. ໄກສອນເປັນພະເຈົ້າແຜ່ນດິນຄົນໃໝ່ໃນຍຸກລັດທິຄອມມູນິດ. ມີບໍ່ຄົນລາວ? ເຈົ້າຊີວິດລາວຢູ່ໃສ? ສຸພານຸວົງ ເຊື້ອເຈົ້າ ເຈົ້າສຸພານຸວົງ ມີບໍ່? ບໍ່ມີ. ຄົນລາວເຂົາບໍ່ຮູ້ຈັກສຸພານຸວົງແລ້ວດຽວນີ້ນະ. ເຂົາຮູ້ຈັກແຕ່ໄກສອນຄົນດຽວ. ເດັກນ້ອຍເກີດໄດ້ 2-3 ເດືອນ 5-6 ເດືອນ ຍັງຮູ້ຈັກວ່າໄກສອນ. ເຂົາບໍ່ໄດ້ຮູ້ຈັກເດ້ວ່າສຸພານຸວົງ. ເພາະລັດທິຄອມມູນິດມັນປ່ຽນແປງໄປຕະຫຼອດ. ຄົນດີມັນຈະຂັດອອກ, ຄົນດີມັນຈະຂັດອອກ, ມັນຈະເອົາຄົນຊົ່ວຂຶ້ນມາປົກຄອງ. ຄົນຊົ່ວນະເປັນຄົນທີ່ເລວຮ້າຍ, ເປັນຄົນທີ່ບໍ່ຫວັງດີຕໍ່ປະເທດຊາດບ້ານເມືອງ, ມັນປົກຄອງໄດ້ງ່າຍ, ມັນຄຸມໄດ້ງ່າຍ. ຕັ້ງແຕ່ນັ້ນມາ ແກ້ວຍຶດອຳນາດເທົ່າທຸກວັນນີ້. ລາວຈຶ່ງເສຍອະທິປະໄຕ, ເສຍປະຊາທິປະໄຕ. ທຸກວັນນີ້ມີແຕ່ຮ້ອງໂຮຂໍການຊ່ວຍເຫຼືອຈາກຕ່າງປະເທດ, ຮ້ອງໂຮໃຫ້ລາວນອກເຂົ້າໄປຊ່ວຍເຫຼືອ. ລາວນອກເຂົ້າໄປຕັ້ງແຕ່ປີ 1990 ເທົ່າໃດ? 92. ລາວນອກຂົນເງິນຂົນຄຳເຂົ້າໄປໃນປະເທດລາວ ຕັ້ງແຕ່ 1972 ຕັ້ງແຕ່ລາວເປີດປະເທດ. ເງິນໂດລານີ້ຫຼັ່ງໄຫຼເຂົ້າໄປໃນປະເທດລາວຫຼາຍລ້ານລ້ານໂດລາ, ແຕ່ເປັນເງິນຈາກລາວນອກຂົນເຂົ້າໄປ. ແລະ ມີຫຍັງເກີດຂຶ້ນຢູ່ໃນປະເທດລາວທີ່ເປັນຕຸເປັນເຕົາທີ່ໃຫ້ເຮົາເຫັນວ່າຄົນລາວສ້າງ? ບໍ່ມີ, ບໍ່ມີ. ແມ່ນບໍ່ພີ່ນ້ອງ? ເຫັນແຕ່ຂອງເຈັກຂອງແກ້ວເຂົ້າມາສ້າງ ເຮືອນຫຼັກພັກໃຫຍ່ ບິວດິງຫຼັງໃຫຍ່ໆ ມີແຕ່ຂອງເຈັກຂອງແກ້ວ. ຄົນລາວທີ່ຕ່າງປະເທດຂົນໄປສ້າງໄປສາຂາໄປສ້າງຫຍັງກັນຢູ່ໃນປະເທດລາວ ຄືບໍ່ມີຫຼັກຖານ ບໍ່ມີຫຍັງໃຫ້ເຮົາເຫັນ ແມ່ນບໍ່? ນີ້ຄືຄວາມລັກໃນຂອງພັກ ແລະ ລັດ. ເຂົາຍົວະຍົງ ຫຼອກໃຊ້ເພື່ອຜົນປະໂຫຍດຂອງເຂົາເຈົ້າ. ສະນັ້ນແລ້ວ ຖ້າເຮົາຮູ້ແລ້ວ ເຮົາຊິເປັນເມີນເສີຍຢູ່ນະ, ຢ່າໄປເມີນເສີຍຢູ່. ເຂົ້າມາຮ່ວມໃນຂະບວນການ, ຂະບວນການໃດກໍໄດ້. ແຕ່ໃນເມື່ອເຮົາອອກມາຮຽກຮ້ອງ, ເຮົາກໍຢາກໃຫ້ເຂົ້າມາຢູ່ໃນຂະບວນການຂອງ Free Lao Government ເພາະ Free Lao Government ນີ້ກຳລັງຈະຂະຫຍາຍຕົວຂຶ້ນໄປເປັນລັດຖະບານສາກົນ, ກຳລັງຈະກ້າວເຂົ້າໄປສູ່ລັດຖະບານສາກົນ ຕາມທີ່ຂ້າພະເຈົ້າໄດ້ຖະແຫຼງການໄປໃນສອງຄັ້ງ. ກ່ອນເຮົາຈະເປັນລັດຖະບານສາກົນໄດ້, ມັນກໍມີຂໍ້ ມີລະບຽບຂອງສາກົນທີ່ເພິ່ນໄດ້ສົ່ງມາບອກ, ເພິ່ນໄດ້ແອບອ້າງມາບອກວ່າ ໜຶ່ງ ຕ້ອງໃຫ້ມີຄົນ 75 ຄົນ, ໃຫ້ມັນໄດ້ 75 ຄົນ ອາຍຸຕ່ຳກວ່າ 65 ປີ ຈຶ່ງຈະຕັ້ງລັດຖະບານລະບົບສາກົນໃຫ້ໄດ້. ກໍລະບົບລັດຖະບານລາວເຮົານີ້ແຫຼະ, ລັດຖະບານພັດຖິ່ນລາວເຮົານີ້ແຫຼະ, ແຕ່ມັນຖືກຕ້ອງຕາມກົດໝາຍຂອງສາກົນ. ເຮົາມີອຳນາດໃນການຕໍ່ລອງ, ເຮົາມີອຳນາດໃນການເປີດເຜີຍ, ເຮົາມີອຳນາດໃນການຜັກດັນໃຫ້ ສປປ ລາວ ນີ້ຕ້ອງບີບບັງຄັບໃຫ້ປະຕິບັດຕາມສົນທິສັນຍາທີ່ເຮົາໄດ້ເຊັນກັນມ້ຽນ ເພື່ອປ່ຽນແປງລະບອບ ຢູ່ໃນປະເທດລາວ ຈາກລະບອບຄອມມູນິດໄປສູ່ລະບອບເສລີປະຊາທິປະໄຕ. ຂ້າພະເຈົ້າໝັ້ນໃຈວ່າຄົນລາວໃນປະເທດນີ້ 90% ບໍ່ຢາກເຫັນລັດທິຄອມມູນິດອີກແລ້ວ. 90% ບໍ່ຢາກເຫັນປະເທດລາວນີ້ຢູ່ໃນລະບົບການປົກຄອງລະບອບຄອມມູນິດ. ແຕ່ມັນກໍຫຼີກລ່ຽງບໍ່ໄດ້. ສະນັ້ນແລ້ວ ໃຜຈະປ່ຽນແປງລະບອບນີ້ໄດ້? ໃນເມື່ອວ່າທາງໃນເຂົາບໍ່ກ້າແລ້ວ, ກໍແມ່ນທາງນອກເປັນຜູ້ປ່ຽນແປງ. ຖ້າທາງນອກຈະປ່ຽນແປງ, ມັນກໍຕ້ອງໄດ້ຂຶ້ນໄປຢູ່ໃນລະດັບສາກົນ. 50 ປີແລ້ວທີ່ພວກເຮົາສູ້ກັນມາຈາກລຸ້ນພໍ່ລຸ້ນອາວຸໂສມານີ້ ເດ້ ເຮົາກໍຍັງບໍ່ສາມາດຈະປ່ຽນແປງຫຍັງໄດ້ ຍ້ອນວ່າເຮົາບໍ່ໄດ້ເຂົ້າໄປເປັນສະມາຊິກຂອງສາກົນ. ນີ້ນະ ພີ່ນ້ອງ ໃຫ້ເຂົ້າໃຈ. ໃນເມື່ອໃດທີ່ວ່າເຮົາມີຄົນ 75 ຄົນແລ້ວ ເຮົາຈຶ່ງຈະໄດ້ຮັບຮູ້ເປັນທາງການຈາກລັດຖະບານສາກົນນະ ແລະ ເພິ່ນຈະເປັນຜູ້ແຕ່ງຕັ້ງໜ້າທີ່ໃຫ້ແຕ່ລະຄົນ ໃນໜ້າທີ່ແຕ່ລະຄົນຈະໄດ້ຮັບໜ້າທີ່ຫຍັງ ຮັບຜິດຊອບຫຍັງ ເພິ່ນຈະເປັນຜູ້ມອບໝາຍໃຫ້ເອງ ບໍ່ແມ່ນຂ້າພະເຈົ້າເປັນຜູ້ມອບໝາຍ. ແມ່ນອົງການສາກົນເພິ່ນຈະເບິ່ງຕາມຄວາມຮູ້ຄວາມສາມາດຂອງແຕ່ລະຄົນ ສາມາດແບບໃດ ສະຫຼາດແບບໃດ. ດັ່ງນັ້ນເພິ່ນຈຶ່ງໃຫ້ທຸກຄົນນະໄປສະເໜີ ໄປລົງທະບຽນຢູ່ທາງຝຣັ່ງເສດພຸ້ນ ແຕ່ວ່າບໍ່ແມ່ນຢູ່ໃນປະເທດຝຣັ່ງ. ຂ້າພະເຈົ້າຈະບອກໃຫ້ຮູ້ຈັກທາງຫຼັງໄມ ທາງຫຼັງ ຢູ່ທາງຫຼັງຂອງພວກເຮົາ ວ່າປະເທດໃດທີ່ວ່າເພິ່ນໃຫ້ເຮົາໄປລົງທະບຽນ. ແຕ່ການໄປລົງທະບຽນນີ້ ທ່ານຕ້ອງບິນໄປເອງເນາະ ບິນໄປລົງທະບຽນເອງ ແລ້ວກໍໄປເຫັນດ້ວຍຕົວເອງວ່າມັນຈິງບໍ່ ຫຼືມັນບໍ່ຈິງ. ຈະໄປຄົນລະເທື່ອກໍໄດ້ ບໍ່ຈຳເປັນໄປພ້ອມກັນ ໄປພ້ອມກັນກໍເຂົ້າບໍ່ໄດ້ ມັນຫຼາຍໂພດ ທີ່ໃຜທີ່ມັນໄປ. ດັ່ງນັ້ນແລ້ວ ເຮົາຈຶ່ງຢາກໃຫ້ນະ ຄົນລາວ ລູກຫຼານລາວ ລູກຫຼານລາວເຮົານີ້ຢູ່ໃນຕ່າງປະເທດນີ້ນະ ເຖິງຖ້າວ່າເຂົາບໍ່ເຂົ້າໃຈເຮົາ ແຕ່ໃຫ້ພໍ່ແມ່ໄດ້ອະທິບາຍໃຫ້ເຂົາຟັງນະ ໃຫ້ພໍ່ແມ່ທີ່ເຂົ້າໃຈພາສາລາວນີ້ໄປອະທິບາຍໃຫ້ລູກຟັງ. ດຽວຊິວ່າພວກເຮົານີ້ບໍ່ເປີດກວ້າງ ບໍ່ໄດ້. ດຽວຊິວ່າພວກເຮົານີ້ບໍ່ເຜີຍແຜ່ ບໍ່ໄດ້ ບໍ່ແມ່ນ. ເຮົາເຜີຍແຜ່ໄປສາກ່ອນ ເພື່ອໃຫ້ຄົນລາວຢູ່ນອກປະເທດນີ້ຮູ້ຈັກ ກ່ອນເຮົາຈະໄປປະເທດອື່ນ ປະເທດທີ່ຂ້າພະເຈົ້າມຸ່ງຕາໄວ້ ຂ້າພະເຈົ້າມອງໄວ້ ແນມໄວ້ ຂ້າພະເຈົ້າແນມໄວ້ ຂ້າພະເຈົ້າມີຢູ່ ແຕ່ຂ້າພະເຈົ້າບໍ່ບອກ. ຂ້າພະເຈົ້າຢາກເຫັນຄົນລາວກ່ອນ ຄົນລາວຢູ່ໃນນອກປະເທດນີ້ກ່ອນນະ ວ່າຄົນລາວໃນນອກປະເທດນີ້ຊິມີຄວາມກະດຶງໂດດຂະໜາດໃດ ເລື່ອງການເມືອງ ເລື່ອງຮັກຊາດ ຫຼືວ່າມັນເບິດໄປແລ້ວ. ຖ້າມັນເບິດໄປແລ້ວ ເຮົາຮູ້ວ່າ 100% ເບິດໄປແລ້ວ ເຮົາກໍຈຶ່ງຈະໄປໃນເສັ້ນທາງທີ່ເຮົາຄິດວ່າມັນຈະເປັນໄປໄດ້. ເຮັດການເມືອງນີ້ມັນຕ້ອງວາງແຜນຫຼາຍແຜນຫຼາຍທິດທາງ. ເຮົາຈະໄປຖ້າຄົນແຕ່ກຸ່ມດຽວບໍ່ໄດ້. ເມື່ອກຸ່ມນີ້ບໍ່ໄດ້ ເຮົາກໍຕ້ອງໄປກຸ່ມໃໝ່ ກຸ່ມທີ່ວ່າມັນເປັນໄປໄດ້. ຢາກໃຫ້ທຸກຄົນນະ ທຸກຄົນທີ່ເບິ່ງຄລິບແລ້ວ ແລະ ນຳໄປເວົ້າສູ່ລູກສູ່ຫຼານຟັງ. ການທີ່ເຂົ້າມາຮ່ວມເປັນລັດຖະບານສາກົນ ລັດຖະບານພັດຖິ່ນນີ້ ບໍ່ໄດ້ມີອັນຕະລາຍຫຍັງເບິດ. ບໍ່ໄດ້ເປີດເຜີຍຕົນຕົວຂອງທ່ານນະ ມີແຕ່ເຮົາຮູ້ ຄົນອື່ນບໍ່ຮູ້ເດ້. ແລະ ໜ້າທີ່ກໍພຽງເປັນແຕ່ໜ້າທີ່. ທ່ານຈະບໍ່ໄດ້ແລ່ນເໝືອນກັບຂ້າພະເຈົ້າແລ່ນ, ທ່ານຈະບໍ່ໄດ້ໄປຄືເໝືອນກັບຂ້າພະເຈົ້າໄປ. ເພາະໜ້າທີ່ທີ່ເປັນຜູ້ເຮັດວຽກກໍຄືຂ້າພະເຈົ້າເປັນຫຼັກ ກັບທີມງານຜູ້ທີ່ວ່າໄປໄດ້. ໃຊ່ ແລະ ເມື່ອໃດເຮົາໄດ້ເປັນລັດຖະບານສາກົນແລ້ວ ເຮົາຈະມີຕົ້ນທຶນ, ເຮົາຈະມີບັດເຈັດ, ເຮົາຈະມີບັດເຈັດຂອງເຮົາ. ເພິ່ນຈະໃຫ້ຕົ້ນທຶນຂອງພວກເຮົາໃນການເຮັດວຽກ ແລະ ເຮົາກໍບໍ່ຈຳເປັນໄປຂໍເງິນພີ່ເງິນນ້ອງອີກຕໍ່ໄປ. ເມື່ອເຮົາໄດ້ຕົ້ນທຶນມາແລ້ວ ມັນລຳບາກ ມັນຍາກແຕ່ຕອນເຮົາເລີ່ມຕົ້ນນີ້ແຫຼະ. ເໝືອນກັບເດັກນ້ອຍທີ່ວ່າເກີດມາແລ້ວລົ້ມລຸກຄຸກຄານ ເພື່ອຈະໄດ້ໃຫຍ່ ເພື່ອຈະໄດ້ຍ່າງໄດ້. ການເມືອງກໍຄືກັນພີ່ນ້ອງ ການເມືອງກໍຄືກັນ. ພີ່ນ້ອງລາວຢູ່ທາງປະເທດທີສອງ ຢູ່ປະເທດໃດກໍຕາມ ປະເທດທີສອງນະ ແຕ່ຖ້າພວກທ່ານສົນໃຈຢາກຈະເຂົ້າຮ່ວມເປັນລັດຖະບານ ກໍຕິດຕໍ່ມາທາງອີເມວ ທາງອີເມວເປັນພາສາອັງກິດ. ພວກທ່ານຕ້ອງຊອກຫາທາງທີ່ຈະໃຊ້ພາສາອັງກິດສົ່ງອີເມວເຂົ້າມາ ຫຼືບໍ່ດັ່ງນັ້ນກໍສົ່ງມາທາງເຟສບຸກກໍໄດ້ນະ ທາງເຟສບຸກກໍໄດ້ ເຟສບຸກຂອງລາວເນັດທີວີນີ້ ຢູທູບນະ ລາວເນັດທີວີນະ ສົ່ງເຂົ້າມາ ຕາມທີ່ພວກທ່ານຊັບພອດຂ້າພະເຈົ້າຢູ່ໃນອອນລາຍ ຂ້າພະເຈົ້າອ່ານຢູ່ ກໍຕ້ອງແຊກັນໄປ ແນະນຳກັນໄປ ຕິດຕໍ່ເຂົ້າມາ. ເດັກໜຸ່ມນ້ອຍ ລູກຫຼານຂອງລາວຂອງພວກເຮົານະ ບໍ່ແມ່ນຈະເອົາແຕ່ຄົນຢູ່ຕ່າງປະເທດວ່າມີຄວາມຮູ້ຢ່າງດຽວ ບໍ່ແມ່ນ ຄົນບໍ່ມີຄວາມຮູ້ກໍເຮັດໄດ້ ມັນຢູ່ໃນຖານະແຕກຕ່າງກັນໄປ ພີ່ນ້ອງ. ຄວາມຮູ້ ບໍ່ມີຄວາມຮູ້ກໍເຮັດນຳກັນໄດ້ ແຕ່ການເມືອງມັນມີຫຼາຍຂະແໜງ. ພວກໃດທີ່ມີຄວາມຮູ້ ເຮົາກໍເອົາໄປຕິດຕໍ່ກັບພວກຕ່າງປະເທດ. ພວກໃດທີ່ວ່າຄວາມຮູ້ນ້ອຍ ເຮົາກໍເອົາໄປເຮັດວຽກກັບຄົນລາວເຮົາເອງ ການເມືອງລາວເຮົາເອງ ເຫັນບໍ່ພີ່ນ້ອງ? ມັນຈະມີການແບ່ງປັນກັນໃນການທຳງານ. ສະນັ້ນແລ້ວ ຢາກໃຫ້ທຸກຄົນນະມີກຳລັງໃຈລຸກຂຶ້ນມາ ແລະ ເຂົ້າຮ່ວມກັນ ນຳຂະບວນການຂອງພວກເຮົານີ້ໃຫ້ມັນເຕີບໂຕຂຶ້ນໄປ ເພື່ອຈະໄດ້ເປັນລະດັບສາກົນຂຶ້ນມາໄດ້ ພີ່ນ້ອງ. ລາວຂອງເຮົານັບມື້ຍ່ຳແຍ່ໄປເລື້ອຍໆ ເພາະລັດຖະບານປັດຈຸບັນນີ້ເປັນລັດຖະບານທີ່ໂຈນມານ, ລັດຖະບານຜະເດັດການ, ລັດຖະບານທີ່ເຫັນແກ່ຕົວ. ຖ້າເຮົາບໍ່ເອົາມັນລົງ, ຄົນລາວທັງປະເທດກໍຈະກາຍເປັນຂ້າທາດຕະຫຼອດໄປ. ບໍ່ມີວັນມືນຫູມືນຕາໄດ້. 50 ປີແລ້ວພີ່ນ້ອງ, 50 ປີເຕັມໆແລ້ວ ແຕ່ທີ່ລາວເຮົາເປັນແບບນີ້. ປັດຈຸບັນນີ້ປະເທດລາວ ປະຊາຊົນລາວບໍ່ມີຮອດບ່ອນທີ່ຈະຢູ່ພັກພາອາໄສ, ຖືກໄລ່ຂັບໄລ່ເນື້ອທີ່, ສ້າງເຂື່ອນຂຶ້ນກໍໄລ່ເຂົາໜີ, ບໍ່ໜີກໍນ້ຳຖ້ວມດັງຕາຍ. ເປັນຕ້ອງໄດ້ໜີ. ກໍໄປຫາຢູ່ບ່ອນທີ່ວ່າປູກຝັງບໍ່ໄດ້, ກໍຕ້ອງໄປຫາຍິງກະປ້ອມກິນ ລ້ຽງຊີວິດໄປ. ອາຍຸ 50 ກວ່າປີຕາຍແລ້ວ ເພາະບໍ່ມີໄວຕາມິນ, ບໍ່ມີອັນນັ້ນນະ ໄວຕາມິນນັ້ນແຫຼະ, ເວົ້າງ່າຍໆ ພາສາລາວເຮົາ, ພາສາອັງກິດພວກທ່ານຊິບໍ່ເຂົ້າໃຈເນາະ. ກິນແຕ່ກະປ້ອມ, ກິນແຕ່ຜັກ, ກິນແຕ່ຫຍ້າ ເໝືອນກັບສັດ, ອາຍຸມັນກໍສັ້ນລົງ. ມັນກໍຕາຍໄວ ຄົນລາວ. ຄັນຕາຍໄວແລ້ວ ຄົນຕ່າງຊາດກໍເຂົ້າມາ. ຄົນຕ່າງຊາດກໍຄືໃຜ? ຄືເຈັກ ກໍຄືແກ້ວເຂົ້າມາແທນເນື້ອທີ່. ເຈັກແກ້ວນັ້ນ ດິນດອນຕອນຫຍ້າທີ່ລາວເຮົາເຮັດບໍ່ເປັນນັ້ນ ເຂົາເອົາມາພັດທະນາໃໝ່, ເຂົາເຮັດເປັນໝົດ. ເຂົາເອົາໄປເຮັດປ່ຽນແປງໄປເປັນສວນຜັກສວນຫຍ້າ ເປັນອຸດສາຫະກຳໄດ້ເບິດ, ແຕ່ລາວເຮົາເຮັດບໍ່ເປັນ. ຍ້ອນຫຍັງ? ເພາະລາວເຮົາຂາດການສຶກສາ. ລັດຖະບານລາວບໍ່ໃຫ້ການສຶກສາຕໍ່ຄົນລາວຂອງພວກເຮົາ, ເພາະຢ້ານຄົນລາວຂອງພວກເຮົານີ້ມີຄວາມຄິດ ຄວາມສະຫຼາດເໜືອກວ່າພັກ ແລະ ລັດ. ແຕ່ໃຫ້ເຂົ້າໃຈພີ່ນ້ອງ, ສິ່ງທີ່ຂ້າພະເຈົ້າ ແລະ ທີມງານອອກມາເຜີຍແຜ່ ກໍເພື່ອຢາກໃຫ້ຄົນລາວຂອງພວກເຮົານີ້ແຫຼະເຂົ້າໃຈ ແລະ ເຂົ້າມາສະໝັກສະໝານສາມັກຄີກັນ. ຢ່າສຸມາຕໍ່ຕ້ານ, ຢ່າສຸມາດ່າວ່າພວກເຮົາ ວ່າພວກເຮົາເປັນຄົນບໍ່ດີ ຈັ່ງຊັ້ນຈັ່ງຊີ້, ມັນບໍ່ແມ່ນ. ທຸກວັນນີ້ເຮົາເຮັດເພື່ອຄົນລາວທັງປະເທດ, ເຮົາບໍ່ໄດ້ເຮັດເພື່ອເຮົາເອງ. ຄວາມລຳບາກຂະໜາດໃດເຮົາອອກມາ ບໍ່ໄດ້ງ່າຍເດ້. ທຸກຄົນລຳບາກເບິດ ທີ່ອອກມາຫຼິ້ນ ມາເຮັດການເມືອງ ມາທຳການເມືອງກັນນີ້ ລຳບາກເບິດທຸກໆຄອບຄົວເດ້. ແຕ່ກໍໃຊ້ຄວາມລຳບາກນັ້ນໃຫ້ເປັນປະໂຫຍດ ເພື່ອຊາດເພື່ອແຜ່ນດິນ. ບໍ່ແມ່ນວ່າຈະທຸກແລ້ວເສີຍຢູ່ ຍາກແລ້ວເສີຍຢູ່, ບໍ່ແມ່ນ. ຄົນລາວເຮົານີ້ເປັນຄົນທີ່ມີນ້ຳໃຈໃນເມື່ອກ່ອນ, ແຕ່ດຽວນີ້ຄົນລາວເຮົາມັນໝົດນ້ຳໃຈແລ້ວ ເພາະວ່າຖືກຄອມມູນິດນີ້ມັນ ປ່ຽນທິດທາງ ປ່ຽນສະໝອງ ປ່ຽນແນວຄິດ ພີ່ນ້ອງ. ອັນນີ້ລະ ເຮົາຈຶ່ງບໍ່ຢາກໃຫ້ມັນໂຫດຮ້າຍໄປກວ່ານີ້ເນາະ. ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້ລະເນາະ. ພົບກັນໃໝ່ໃນມື້ໜ້າ. ຂໍໃຫ້ທຸກທ່ານໂຊກດີເນາະ. ຂອບອົກຂອບໃຈນຳທຸກສຽງທຸກສາຍ, ຂອບໃຈນຳຜູ້ຊົມ ແລະ ຂອບໃຈທີ່ຜູ້ໃຫ້ການຊ່ວຍເຫຼືອ, ຂອບໃຈນຳສະມາຊິກຂອງ Free Lao Government ຂອງພວກເຮົາ. ພົບກັນໃໝ່ໃນອາທິດໜ້າ. ຂໍຂອບໃຈ.